ແກ່ນເນາະ. ເບິດແລ້ວບໍ່ ແລ້ວເອົາເຂົ້າ ມີແລ້ວ ມີລູກສາມຄົນ ສີ່ຄົນພຸ້ນເດີ. ຍັງແລ້ວນີ້ ຍັງເຈົ້າສາວເຈົ້າບ່າວແລ້ວນີ້. ໂລໜຶ່ງເລີຍບໍ່? ໂລໜຶ່ງເລີຍ ໂລໜຶ່ງເລີຍ. ຈ້າ ຈ້າ ມາ. ລົງໄປນັ່ງ ລົງໄປນັ່ງຄຸຍກັນກ່ອນ. ວາ ພະນະວົງເນາະ ເປັນຜົວທິບແກ້ວເມຍທິບ ຜົວຍິບເມຍແຊວ ເປັນຜົວດຽວເມຍດຽວແລ້ວເນາະ ນັບແຕ່ນີ້ຕໍ່ໄປເນາະ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັສສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ສາທຸ ສາທຸ. ເປີດເພງເສີຍທັງໜຸ່ມ. ສາທຸ. ສັກເກ ກາເມ ຈາ ຮູເປ ກິລິສິຂະຣະຕະເຕ ຈັນຕາລິເທ ວິມາເນ ຕິເປ ຣະເທ ເກຫະວັດຖຸ ພິ ເຂເຕ ພູມາ ສາຍັນຕຸ ເທວາ ສະຣັດຖະຣັງ ສະເມຍັງ ກັດຕະປະນາຄາ ເອສັນຕາ ສັນຕິເກຍັງ ມຸນິວາລະວັດຈະນັງ ສາທະວະເມ ສຸນັນຕຸ. ທຳມະສະວະນະກາໂລ ອາຍັມປະທັນຕາ ສະມັນຕາ. ສາທຸ ສາທຸ. ຂ້າພະເຈົ້າຂໍອັນເຊີນນະເທວະດາເຈົ້າທັງຫຼາຍ ອັນສະຖິດຢູ່ໃນສະຫວັນຊັ້ນຟ້າ ແລະ ທຸກໝູ່ເທວະດາເຈົ້າທັງຫຼາຍ ອັນສະຖິດຢູ່ໃນວິມານເທິງຍອດພະກາດ ໃນອາກາດ ໃນກໍດອນ ໃນຫົວສວນ ເຄຫະສະຖານບ້ານເຮືອນທີ່ນີ້ກໍດີ. ຂໍອັນເຊີນເອົາຍັກ ຄັນທະປະນາຄາ ແລະ ນາກທັງຫຼາຍທີ່ສະຖິດຢູ່ໃນນ້ຳ ແລະ ເທິງບົກ ບົນບົກ ແລະ ບໍ່ຫາກພຽງກໍດີ. ເມື່ອໄດ້ຍິນຜູ້ຂ້າອາລາທະນາອັນເຊີນລົງມາເປັນສັກຂີພິຍານ ມື້ນີ້ຜູ້ຂ້າຈະໄດ້ເປັນໝໍພອນສຸກວັນໃຫ້ແກ່ນາງອິນທະວາ ແລະ ທ້າວຍາວ ມາອຸໄສໃຫ້ພອນດອງຜູ້ຂ້າທັງຫຼາຍໝົດທຸກຕົນທຸກອົງກໍຂ້າເທີ້ນ. ຫຼາຍໆເດີບາດນີ້ໄດ້. ເຮັດແນວໃດໄລຟ໌ສົດ? ຮະ? ເຮັດແນວໃດໄລຟ໌ສົດ? ຖ່າຍຫຍັງ? ເປີດລັອກ. ບໍ່ໄດ້ມີລັອກ. ມີເນັດຢູ່ນີ້? ມີ ແຕ່ບໍ່ມີສັນຍານໄດ້. ບໍ່ໄດ້ຄືເກົ່າ. ຖ່າຍວິດີໂອ ມັນບໍ່ມີສັນຍານ. ມີ ຂຶ້ນກະຊ້າ. ລະໜ້ອຍຈັ່ງຊິຖ່າຍນຳເຫຼົ້າທີຫຼັງເນາະ ຈັ່ງຊິສູບກ່ອນນະ. ສາທຸ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັງສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ອາຍຸວັດທະນັງ ເຕ ຊີວິຕັງ ຍາວະນິບພານັງ ສະຣະນັງ ທັດສະ ທຳມັງ ອາຍຸວັດທະນັງ ເຕ ຊີວິຕັງ ຍາວະນິບານັງ ສະລະນັງ ຄັດສາມິ ສັງຄັງ ອາຍຸວັດທະນັງ ເຕ ຊີວິຕັງ ຍາວະນິບານັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ອາຍຸວັດທະນັງ ເຕ ຊີວິຕັງ ຍາວະນິບານັງ ສະລະນັງ ຄັດສາມິ ທຳມັງ ອາຍຸວັດທະນັງ ເຕ ຊີວິຕັງ ຍາວະນິບານັງ ສະລະນັງ ຄັດສາມິ ຕະຕິຍຳປິ ພຸດທັງ ອາຍຸວັດທະນັງ ເຕ ຊີວິຕັງ ຍາວະນິບານັງ ສະລະນັງ ຄັດສາມິ ຕະຕິຍຳປິ ທຳມັງ ອາຍຸວັດທະນັງ ເຕ ຊີວິຕັງ ຍາວະນິບານັງ ສະລະນັງ ຄັດສາມິ ຕະຕິຍຳປິ ສັງຄັງ ອາຍຸວັດທະນັງ ເຕ ຊີວິຕັງ ຍາວະນິບານັງ ສະລະນັງ ຄັດສາມິ ອາຍຸວັດທະໂກ ທະນະວັດທະໂກ ສິລິວັດທະໂກ ຍະສະວັດທະໂກ ພະລະວັດທະໂກ ໂຫຕຸ ສັບພະທາ ທຸກຂາ ໂລຄາ ພະຍາ ເວລາ ໂສກາ ສັນຕຸ ຈຸປັດທະວາ ອະເນກາ ອັນຕະລາຍາ ປິ ວິນັດສັນຕຸ ອາຍຸວັດທະໂກ ວັນນະວັດທະໂກ ໂຫຕຸ ສັບພະທາ ທຸກຂາ ໂລຄາ ເວຍາ ໂລຄາ ຈຸປັດທະວາ ອະເນກາ ອັນຕະລາຍາ ປິ ວິນັດສັນຕຸ ອະເສສະໂຕ. ສັກກັດຕະວາ ພຸດທະລັດຕະນັງ ໂອສະທັງ ອຸດຕະມັງ ວິລັງ ຫິຕັງ ເທວະມະນຸດສານັງ ພຸດທະເຕເສນະ ນັດສັນຕຸ ປັດທະວາ ສັບເພ ທຸກຂາ ສັບເພ ພະຍາ ສັບເພ ໂລຄາ ວິນັດສັນຕຸ. ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະພຸດທານຸພາເວນະ ສະທາ ໂສດທິງ ພະວັນຕຸເຕ. ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະທຳມານຸພາເວນະ ສະທາ ໂສດທິງ ພະວັນຕຸເຕ. ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະສັງຄານຸພາເວນະ ສະທາ ໂສດທິງ ພະວັນຕຸເຕ. ຕໍ່ໄປ ທຸກຄົນ ເສ ເສ ສະຫວັດດີ ຊົມຊື່ນ ເຮືອນເຮືອນກອງ ຜ້າໄໝເອົາໃສ່ສຽງນັ້ນໄປບໍ່ຂາດ ມະຫາສັງກາປ່ຽນລາສີ ກິນປີລະດູແຖມທ້າຍ ພະສຸລິຍ້າຍເຂົ້າສູ່ລາສີເປັນປີ ພ.ສ. 2568 ແຕ່ດູງາມ ຕາມທຳນອງບູຮານວ່າໄວ້ ເພິ່ນເລືອກໄດ້ວ່າແມ່ນວັນດີວັນເປັນວັນສຸກ ອອກໃໝ່ 7 ຄ່ຳເດືອນ 2 ມາຂຶ້ນ 7 ຄ່ຳ ມາພ້ອມໆ ນັກປາດອາຈານເພິ່ນມານັ່ງອ່ານວ່າ ຄຸນຫານວ່າແມ່ນແລ້ວ ຄົງສັກແກ້ວກໍວ່າ ມື້ນີ້ແມ່ນວັນດີ ຄົງສະຍາສິດທິ ກໍວ່າຖືກອະມຸດຕະໂສກ ສິດທິໂຍກ ພ້ອມອຸດຕະມັງກະ ກະລາດ ເປັນວັນມະຫາກາລະການ ຜ້າຂາວດາວແຈ້ງ. ເປັນວັນມະຫາກາລະການ ຜ້າຂາວດາວຈາສ່ອງນາກະຕາ ຖືກປ້ອງວັນດຽວ ວັນດີ ວັນໄຊຍະສິດທິອະມຸດຕະໂຊກ. ໂຄກໃບນີ້ແມ່ນໂຄກໄມ້ຈັນ ຂັນໃບນີ້ແມ່ນຂັນໄມ້ແກ້ວ ພວກຜູ້ເຖົ້າເລືອກມາໄດ້ແລ້ວ ຜູ້ເຄີຍແຕ່ງພາຂວັນ ມີແຕ່ຜູ້ສົມຄວນ ມີແມ່ບຸນ ແລະ ແມ່ໃບເດ້ເນາະ ແມ່ພາຂວັນເນາະ ແມ່ພູເນາະ ໂອ້ຍ ໂອ້ຍເນາະ ແມ່ບຸນແມ່ພູມີສອງຄົນນີ້ແລ້ວ ເພິ່ນນາ ເຄີຍແຕ່ງພາຂວັນ ກໍໄດ້ພາກັນມາດາດີ ຕ່າງແຕ່ງແລ້ວ ມີທັງເຫຼົ້າກອງແກ້ວໃສ່ພາຂວັນ ຊວນກັນມາມ່ວນເຕົ້າ ມີທັງເຂົ້າຕົ້ມ ເປັນປະເພນີ ພີ່ນ້ອງເນາະ ຮີດຄອງປະເພນີຕາມລາວກະແຕ່ງສູດຂວັນ ພີ່ນ້ອງເອີຍເນາະ ງານສູດຂວັນ ເປັນງານແຕ່ງ. ເຈີແມ່ໄມ້ແມ່ເຖົ້າໝານເຖົ້າຢືນ ທັງສອງຍໍພາຂວັນເຂົ້າມາຕັ້ງໄວ້ ມີທັງພາຍອ່ອນໄຕ້ເອົາມາໄວ້ຜູກແຂນ ແຕ່ງທຳແຜນໝູ່ເຮືອນກະເຂົ້າ ພຸງຜູ້ເຖົ້າເຈົ້າໂກດລຸງຕາເພິ່ນເຊີນ ມານັ່ງສາດຈຶ່ງພ້ອມໂອກາດ ໃຫ້ອາຈານຄຸນເພື່ອເປັນໝໍພ້ອມ ໃຫ້ເຮົາຄວນມີຄວາມງາມມາຮຽກຮ້ອງເອົາຂວັນນະ ມາເຈີ ນີ້ແຫຼະພີ່ນ້ອງເອີຍເນາະ ກະເປັນງານເລັກນ້ອຍເນາະ ຕາມມີຕາມເກີດພີ່ນ້ອງເອີຍເນາະ ທາງລ່າງກໍປະມານນີ້ແຫຼະ. ບັນຍາກາດຢູ່ທາງບ້ານເຮົາເນາະ ຫຼືວ່າທາງລາວ ທາງເຂມມະລາດນີ້ ຕອນນີ້ເນາະ ຄົນລະຕົງຂ້າມກັນ ກໍອາກາດກໍລົມເຢັນເດ້ພີ່ນ້ອງເອີຍເນາະ. ໂອ້ ປາດ ພຸ້ນ ມີຜູ້ສາວຢູ່ເນາະແຖວນີ້ກໍ ຢ່າໄດ້ໄປສົມລວງດອກໄມ້ໃຫ້ເຂົາໄດ້ຮັກແອນຄວາມເຄືເຈົ້າ ຢ່າໄດ້ໄປແລ່ນເລ່ນນຳສາມໂມງຍາ ໂອເຄ ພີ່ນ້ອງເອີຍເນາະ ຕູ້ຄຳກະຖ່າຍບັນຍາກາດໃຫ້ເບິ່ງສ່ຳນີ້ແຫຼະ ພີ່ນ້ອງເອີຍເນາະ. ຕູ້ຄຳກໍຄືຊິໄດ້ຂໍຕົວຈົບຄລິບເລີຍແຫຼະເນາະ. ຂໍຂອບບຸນຂອບຄຸນຫຼາຍໆ FC ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ ແລະ ກົດຕິດຕາມ ກົດຊັບສະໄຄຣບ໌ເນາະ. ຂອບບຸນຂອບຄຸນຫຼາຍໆ. ສຳລັບຄລິບນີ້ ຕູ້ຄຳກໍຄືຊິໄດ້ຂໍຕົວອຳລາພາຈາກພໍ່ແມ່ພີ່ນ້ອງໄປເນາະ. ກໍຄືຊິໄດ້ກ່າວອຳລາ. ກ່ອນອື່ນພີ່ນ້ອງເອີຍເນາະ ຕູ້ຄຳກໍບໍ່ໄດ້ຄ່ອຍລົງຄລິບ ເພາະວ່າມີວຽກແຕ່ງານ ພີ່ນ້ອງມາບ້ານກໍໄດ້ເນາະ. ເອົ້າ ໂອ້ ມາເດີຂວັນເອີຍ. ຜູ້ດຶກແທ້ເນາະພີ່ນ້ອງ ເອີ້ນຂວັນເນາະ. ໂອເຄ ພີ່ນ້ອງ ຕູ້ຄຳກໍຄືຊິຂໍຕົວລາພາຈາກພໍ່ແມ່ພີ່ນ້ອງໄປເນາະ. ຄືຊິໄດ້ກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບ.